ຕັດພາບມາອີກທີ ຫຼືວ່າເປີດພາບອີກທີພີ່ນ້ອງເອີຍ ກະຢູ່ທີ່ບ້ານກະປືພີ່ນ້ອງ ເມືອງທ່າແຕງ ແຂວງເຊກອງ ຢູ່ບ້ານໜອງບຸດສະບາ. ມື້ນີ້ບ່າວໄຊເຂົ້າມາຄົນດຽວມື້ນີ້ພີ່ນ້ອງເອີຍ ເຂົ້າມານີ້ແຫຼະ ເລື່ອງບ້ານນີ້ແຫຼະພີ່ນ້ອງເອີຍ ກະຊິມາຖາມຂ່າວໆ ເພາະວ່າບ້ານກະເປັນທີ່ເສັດສົມບູນ ຫຼືວ່າຫຼັງຄາກະເສັດ ແອ້ມກະເສັດ ມື້ນີ້ກະຊິໄດ້ໃຫ້ນ້ອງເພິ່ນຢູ່ສະບາຍແລ້ວບາດນີ້ພີ່ນ້ອງເອີຍ ກະດີໃຈກັບນ້ອງເພິ່ນ. ຕອນນີ້ກະບ້ານເສັດສົມບູນພີ່ນ້ອງເອີຍ ທາງຜູ້ໃຫຍ່ໃຈບຸນຊ່ວຍນ້ອງ ກະມື້ນີ້ຊິອັບເດດເຄື່ອງຂອງ ຫຼືວ່າສິນໃຊ້ຈ່າຍ ຊິຖາມນ້ອງເພິ່ນວ່າໝົດເທົ່າໃດ ໝົດເທົ່າໃດພີ່ນ້ອງເອີຍ ກະຊິມອບບ້ານຫຼັງອັນທີ່ວ່າສວຍງາມ ງາມແຮງພີ່ນ້ອງເອີຍ ພໍທີ່ວ່າແອ້ມແລ້ວນີ້ກະງາມ. ເອົ້າ ພີ່ນ້ອງ ບໍ່ວ່າຫຼາຍ ຢາຍຫາ ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ໄປ ດຽວໄປຖ່າຍອັນທີ່ວ່າຮື້ອອກພີ່ນ້ອງເອີຍ ຮື້ອອກ ກະນີ້ຈະເປັນບ້ານໃໝ່. ໂອ້ໂຫ ມີປ່ອງຢ້ຽມທາງໜ້າພີ່ນ້ອງເອີຍ ທາງຫຼັງນ້ອງເພິ່ນຄືຊິວ່າບໍ່ໃສ່ພີ່ນ້ອງເອີຍ ຕອນທີ່ບ່າວຊາຍເຮັດ ເພິ່ນວ່າໃສ່ທາງໜ້າ ເພາະວ່າທາງໜ້າຊິເປັນບ່ອນທີ່ວ່າເບິ່ງຄົນ ແລ້ວກະໂຊພີ່ນ້ອງເອີຍ. ນີ້ກໍຈະເປັນພາກທີ່ວ່າ ອັນທີ່ວ່າເອົາອອກພີ່ນ້ອງເອີຍ ກະຍັງປະໄວ້ຢູ່ນີ້ກ່ອນ ບາງທີນ້ອງເພິ່ນຢາກເອົາໄປໃຊ້ທາງອື່ນກະມີພີ່ນ້ອງເອີຍ. ກະເຫຼືອຫຼາຍຢູ່ພາກ ແຕ່ວ່າມັນກະດົນນານເຕີບພີ່ນ້ອງເອີຍ. ບາດ ນີ້ຈະເປັນບ່ອນທີ່ວ່າຫ້ອງນ້ອງເພິ່ນ ແລ້ວກໍຈະເປັນທີ່ບ່ອນອັນນັ້ນພີ່ນ້ອງເອີຍ. ສັງກະສີ. ກໍຖືວ່າເຫຼືອ ບໍ່ແມ່ນວ່າເຫຼືອພີ່ນ້ອງ ອັນທີ່ວ່າຮື້ອອກ. ນີ້ກໍເສັດສົມບູນ ບ້ານຫຼັງໃໝ່ ແຕ່ວ່າເສັດດົນແລ້ວພີ່ນ້ອງເອີຍ ບ່າວຊາຍຍັງບໍ່ໄດ້ເຂົ້າມາ ພຸ້ນແຫຼະ ເສັດຕັ້ງແຕ່ສອງສາມມື້ເມື່ອຫຼັງພຸ້ນແຫຼະພີ່ນ້ອງເອີຍ ແຕ່ວ່າບໍ່ໄດ້ເຂົ້າມາ. ນ້ອງເພິ່ນກໍເກັບກວາດ. ສະບາຍດີເດີ. ໂດຍ ສະບາຍດີ. ເຮັດຫຍັງ? ປັດ ປັດກວາດ. ໂອ້ ໄມ້ ພີ່ນ້ອງ ໄມ້ຕອກຂອກຕາ ໄມ້ເສດໂຕໜຶ່ງ. ນີ້ກໍໄມ້ແປ້ນເຫຼືອບໍ່ນີ້? ໂດຍ. ໄມ້ແປ້ນກໍເຫຼືອພີ່ນ້ອງເອີຍ. ເຫຼືອສາມແຜ່ນ. ແຜ່ນລຽບກໍເຫຼືອ. ແຜ່ນລຽບເຫຼືອສອງແຜ່ນ. ເຫຼືອສອງແຜ່ນພີ່ນ້ອງເອີຍ. ເອົາເກັບໄວ້ດີແລ້ວ ເຫຼືອຍັງສອງແຜ່ນ ກໍຍັງດີຢູ່ພີ່ນ້ອງເອີຍ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ບໍ່ໄດ້ໄປໃສ. ເອົ້າ ທັກທາຍສະບາຍດີພໍ່ແມ່ພີ່ນ້ອງ. ສະບາຍດີເດີພໍ່ແມ່ພີ່ນ້ອງ FC ສະບາຍດີເດີຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍຂໍກາບທັກທາຍສະຫວັດດີ ສະບາຍດີເດີ. ໄປ ດຽວເລາະຊົມບ້ານໃໝ່ ຊົມທາງຫຼັງ ຫຼືວ່າທາງຂ້າງກ່ອນ. ໂດຍ. ເພາະວ່າທາງຜູ້ໃຫຍ່ເພິ່ນຍັງບໍ່ໄດ້ເຫັນວ່າແລ້ວຫຼືບໍ່ ພີ່ນ້ອງເອີຍ. ວ່າຊິຖ່າຍ ພີ່ນ້ອງ ຈັກໜ້ອຍຂຶ້ນໄປເທິງເຮືອນ. ແລ້ວແລ້ວ. ເສັດສົມບູນ. ອໍ ຈົບງາມເສີຍເນາະ. ໂດຍ. ຈົບງາມ. ຈົບງາມພີ່ນ້ອງເອີຍ. ໄປ ດຽວຂຶ້ນໄປເບິ່ງຢູ່ເທິງ. ເຫັນວ່າໄດ້ຍິນຂ່າວວ່າເຮັດຫ້ອງອີກບໍ່? ແມ່ນບໍ່? ໂດຍ. ໂອ້ ຫ້ອງເປັນສ່ວນຕົວໄປໄດ໋ພີ່ນ້ອງເອີຍ ນ້ອງເພິ່ນ. ໂອ້ ລວດລາຍ ແຜ່ນລຽບ ຈັກຊິທົນຫຼືບໍ່ພີ່ນ້ອງ ແຕ່ວ່າຍັງລໍເບິ່ງລໍລຸ້ນໄປນຳກັນ. ແຕ່ວ່າລໍລຸ້ນລໍເບິ່ງ. ນີ້ຫ້ອງປ່ອງອ້ຽມ. ອັດໄດ້ຢູ່ບໍ່? ໂອ້ ເນຍ ພໍດີແຫຼະພີ່ນ້ອງເອີຍ ເພື່ອລົມ ເພື່ອລົມພັດລົມຫຍັງມັນແໜ້ນໜຶ່ງ ເພາະວ່າມັນກະເວລາລົມພັດຄັກພີ່ນ້ອງເອີຍ. ໂອ້ ນີ້ລະບົບໄຟຄົບຊຸດນະ ເຕັມ. ນີ້ບ່ອນທີ່ວ່າມັນເປັນປ່ອງເປັນຫຍັງກະຮຽບຮ້ອຍພີ່ນ້ອງເອີຍ. ນີ້ ໂອ້ ທາງໃນ ທາງໃນນີ້ສຸດຍອດ. ບ່າວຊານີ້ແຫຼະເຮັດຊ່ວຍກັນກັບນ້ອງເພິ່ນພີ່ນ້ອງເອີຍ. ໂອ້ ຫ້ອງ ຫ້ອງນີ້ກະຊິເຂົ້າບໍ່ເຂົ້າດອກພີ່ນ້ອງເອີຍ ເພາະວ່າຫ້ອງມັນກະບໍ່ຢາກເຂົ້າໄປທາງຫ້ອງນ້ອງເພິ່ນ ມີແຕ່ຊິຖ່າຍເປັນຫ້ອງນີ້ແຫຼະ. ໂອ້ ອອກມາ ເຂົ້າໄດ້ ຊິເປັນຫຍັງ. ພີ່ນ້ອງເອີຍ ນີ້ຫ້ອງ ເຂົ້າເບິ່ງ. ຫ້ອງໃຫຍ່ເນາະ. ໂອ້ ພີ່ນ້ອງເອີຍ ເປັນຫ້ອງແມ່ພີ່ນ້ອງເອີຍ. ໂດຍ. ທາງນີ້ແມ່ນຍັງບໍ່ໄດ້ແອ້ມເທື່ອເດີພີ່ນ້ອງເດີ. ທາງນີ້ບາງທີກະຕົວເຫຼືອສອງແຜ່ນກະຊິໄດ້ແອ້ມພີ່ນ້ອງເອີຍ ເພາະວ່າມັນຍັງຄາທາງເຮືອນໃຜນ້ອງ? ພີ່ນ້ອງ. ເຮືອນພີ່ນ້ອງເພິ່ນຢູ່ຂ້າງໆ ເພິ່ນ ມັນຄາບ່ອນຄາຫຍັງຫັ້ນແຫຼະພີ່ນ້ອງເອີຍ. ໂດຍ. ຖ້າເພິ່ນອອກໄປຢູ່ພຸ້ນລະ ຈຶ່ງຊິແອ້ມຕາມຫຼັງກໍໄດ້ເນາະນ້ອງເນາະ. ໂດຍ. ເພາະວ່າເພິ່ນກໍຊິອອກໄປຢູ່ນາ ແລ້ວວ່າຍັງກະກຽມຍັງຫາເຄື່ອງໄມ້ອີ່ຫຍັງ ເພິ່ນຊິໄປຢູ່ນອກ ຢູ່ຖຽງນາຂອງເພິ່ນ. ມານັ່ງ ນັ່ງຖາມກ່ອນບາດນີ້ ບໍ່ມີຫຍັງໄດ້ມາ ມາແຕ່ໂຕໄດ້ມື້ນີ້ ມາສະຫຼຸບ ຫຼືວ່າມາສະຫຼຸບບ້ານໃໝ່ ອັນທີ່ວ່າສັງກະສີກັບຮົ້ວ ຝົນກໍບໍ່ພະແລ້ວບັດນີ້. ໂດຍ. ຮູ້ສຶກຈັ່ງໃດ? ດີໃຈ. ຮູ້ສຶກວ່າດີໃຈ. ໂດຍ. ດີໃຈແບບແຮງ ມີຄວາມສຸກເດ້. ມີຄວາມສຸກພີ່ນ້ອງ ທີ່ວ່າໄດ້ບ້ານ ບໍ່ແມ່ນວ່າໄດ້ບ້ານນະ ກະສ່ຳຖ້າ ສ່ຳວ່າໄດ້ບ້ານໃໝ່ແຫຼະພີ່ນ້ອງເອີຍ. ໂດຍ. ສ່ຳແອ້ມໃໝ່ ແອ້ມແລ້ວກະສັງກະສີ ແຕ່ວ່າເສົານີ້ອັນເກົ່າກໍຕາມ ແຕ່ວ່າແອ້ມສັງກະສີໃໝ່ກໍຖືວ່າບ້ານໃໝ່ແຫຼະ. ໂດຍ. ເພາະວ່າໝົດງົບກໍຄືຊິຫຼາຍຢູ່ພີ່ນ້ອງເອີຍ ຕາມເບິ່ງ. ແຕ່ວ່າເລື່ອງງົບນີ້ ໃນຄລິບນີ້ເລີຍພີ່ນ້ອງ ຊິບອກວ່າເທົ່າໃດເທົ່າໃດ. ເພາະວ່າທາງພໍ່ໆແມ່ໆກະມີຢູ່ ແມ່ ແລ້ວກະພໍ່ ສາມຄົນພີ່ນ້ອງເອີຍ ຊ່ວຍນ້ອງບຸດສະບາ ທາງບ່າວຊາຍນີ້ແຫຼະ. ໝົດງົບກະຫຼາຍເຕີບພີ່ນ້ອງເອີຍ ລວມໆເລີຍ. ໃສ່ໄມ້ແບບນີ້ ເຮືອນກໍເປັນຄືກວ້າງເລີຍ ບໍ່ຄັບ. ຄືກວ້າງເນາະ ເບິ່ງ. ໂດຍ ແບບມັນສະຫວ່າງຫູສະຫວ່າງຕາ ຄືກວ້າງ ໄປທາງໃດກໍກວ້າງ. ມັນເປັນແບບອັນນັ້ນ ຄືກວ້າງ ເບິ່ງຄືໃຫຍ່ນະ. ໂດຍ. ເບິ່ງຄືໃຫຍ່ ຄືກວ້າງ ແບບວ່າມັນເປັນແບບມັນຊື່ເນາະ. ໂດຍ ແບບມັນເປັນຄືມັນບໍ່ຄັບອີ່ຫຍັງ ມັນເປັນແບບ ມັນເປັນມ້ຽນລະບົບລະບຽບ ແຮ່ງລະບົບ ຂະໜາດອັນທີ່ວ່າພັນສັງປົກກະຕິກໍຍັງລະບົບລະບຽບ ແຮ່ງມີແຜ່ນລຽບເຂົ້າມາອີກ ແຮ່ງລະບົບລະບຽບດີ. ງາມພີ່ນ້ອງເອີຍ. ກໍດີໃຈກັບນ້ອງເພິ່ນທີ່ໄດ້ ແລະ ມື້ນີ້ຖ້າບໍ່ວ່າງ ຖ້າວ່າງບໍ່ມື້ນີ້? ວ່າງ. ວ່າງ. ຊິພາເມືອບ້ານ ເມືອສົ່ງບ່າວມິກ. ເພິ່ນ ຕອນແລງຂຶ້ນລົດບ່າວມິກ. ໄປໃສ? ເພິ່ນຊິໄປວຽງ ໄປເຮັດວຽກເຮັດງານ ເພາະວ່າເພິ່ນຕິດໜີ້ຂີ້ດອກ ແລ້ວກໍຊິໄປເຮັດວຽກຢູ່ວຽງ ໃຊ້ໜີ້ ໃຊ້ແຕ່ລະເດືອນ ແຕ່ລະເດືອນໃຫ້ເຂົາ ກໍອີ່ຕົນຫຼາຍ. ຕອນນີ້ ມື້ນີ້ແຫຼະຊິຂຶ້ນລົດ ຖ້ານ້ອງວ່າງກໍຊິພາເມືອຫຼິ້ນ. ຈັກໂມງເພິ່ນຊິຂຶ້ນ? ປະມານ 4-5 ໂມງ 4 ໂມງ 3-4 ໂມງແຫຼະ. ໂດຍ. ເປັນຫຍັງຜົມຄືບໍ່ມັດ? ໄປອາບນ້ຳແລ້ວກໍສະ. ອາບນ້ຳສະຜົມ. ໂດຍ. ຍັງມັນປຽກກໍເລີຍວ່າບໍ່ມັດ. ມັນປຽກ ຖ້າບໍ່ມັດຈັ່ງໃດມັນຊິຫຍຸ້ງ. ອ່ະ ພີ່ນ້ອງ ມີແຕ່ວ່າຊິເຂົ້າເລື່ອງເລີຍ ເລື່ອງທີ່ງົບບ້ານ ເພາະວ່າທາງ FC ກະຍັງບໍ່ທັນໄດ້ຮູ້ແຫຼະພີ່ນ້ອງ ເພາະວ່າທາງງົບບ້ານນີ້ກະໃຊ້ຈ່າຍໝົດເທົ່າໃດ ຫຼືວ່າຍັງເທົ່າໃດ ແຕ່ທາງນ້ອງເພິ່ນກະໄດ້ຈົດໄວ້ເປັນທີ່ຮຽບຮ້ອຍພີ່ນ້ອງ ເພິ່ນໄດ້ວ່າບ່າວຊາຍກະໄດ້ໃຫ້ນ້ອງຫັ້ນນະ ຫຼືວ່າໄດ້ໄປຊື້ກັບນ້ອງ ແຕ່ວ່າເງິນທີ່ເຫຼືອກະໃຫ້ນ້ອງໝົດ ເພາະວ່າຊາຍກະ ເພາະວ່າບາງທີກະບໍ່ຮູ້ອັນທີ່ວ່າຊິຊື້ ຫຼືວ່າຊື້ແນວຢູ່ແນວກິນຫັ້ນນະ ເພາະວ່ານ້ອງເພິ່ນຊິຊື້ແນວຢູ່ແນວກິນ ເພາະວ່າເຮັດເຮືອນມັນກະດົນເຕີບພີ່ນ້ອງເອີຍ 3 ມື້ ທາງນ້ອງເພິ່ນວ່າເຮັດ 3 ມື້ເຕັມ ໆ 3 ມື້ກະໝົດ ໂດຍ ຫຼາຍ ແຕ່ວ່າມີທັງພໍ່ ຫຼືວ່າພໍ່ ແລ້ວກະແມ່ແຫຼະທີ່ຊ່ວຍ ເພິ່ນກະຮູ້ ເພາະວ່າເພິ່ນໃຫ້ເດ້ ແຕ່ວ່າ FC ຍັງບໍ່ທັນຮູ້ ກໍມີແຕ່ວ່າຊິນ້ອງຈົດໄວ້ຫຼາຍເຕີບເລີຍ ຕ້ອງເບິ່ງ ໂດຍ ຄັນຊິອ່ານກໍຄືຊິ ຫຼາຍ ເພາະວ່າຈົດຊື້ຫັ້ນຊື້ນີ້ 1000 2000 ກໍແມ່ນຈົດເອົາໄວ້ໝົດ 5000 10000 20000 ນີ້ຈົດໄວ້ໝົດເລີຍ. ກໍຫຼາຍພີ່ນ້ອງ ມີແຕ່ໃຫ້ເບິ່ງລາຍການເລີຍ. ຢູ່ໃນ ຕົວນີ້ນ້ອງຊິສົ່ງຢູ່ໃນແຊັດຂອງອ້າຍບ່າວຊາຍທີ່ຊື້. ນ້ອງສົ່ງແບບວ່າຢ້ານວ່າອ້າຍບໍ່ເຊື່ອວ່ານ້ອງຊື້ນັ້ນຊື້ນີ້ຫັ້ນນະ ວ່າຊິຈົດໃສ່ປຶ້ມກໍບໍ່ມີປຶ້ມ ກໍເລີຍວ່າຕ້ອງຈົດໃສ່ໂທລະສັບເອົາ. ກໍບໍ່ເປັນຫຍັງ. ສາມ ຕົວນີ້ຊິເປັນມື້ທີໜຶ່ງ ນີ້ກໍຊິເປັນມື້ທີສອງ ທີ່ຊື້ຫັ້ນຊື້ນີ້ ເພາະວ່າເຮົາຊື້ຂອງກິນຂອງຢາກລ້ຽງເພິ່ນ ຜູ້ທີ່ມາຊ່ວຍ ແລ້ວກໍລ້ຽງພວກເຈົ້າອ້າຍ ແລະ ເພິ່ນມາຊ່ວຍ ເຮົາກໍມີແຕ່ຊື້ແນວກິນໃຫ້ເພິ່ນ ເຮົາບໍ່ມີຫຍັງໃຫ້ ແລ້ວກໍຊື້ນ້ຳຫວານອີ່ຫຍັງນັ້ນແຫຼະໃຫ້ເພິ່ນກິນ ເພາະວ່າເພິ່ນກໍເມື່ອຍແລ້ວ ເພິ່ນຊ່ວຍເຮົາ ກໍເລີຍວ່າ ກໍໄດ້ກິນ. ນີ້ຊິເປັນມື້ທີສອງເລີຍຕົວນີ້ ສ່ວນອັນນີ້ເປັນມື້ສຸດທ້າຍ ມື້ທີສາມ ມື້ສຸດທ້າຍ. ນີ້ຊື້ຂອງກິນຂອງຢາກ ແລ້ວກໍຊື້ອັນນັ້ນອັນນີ້ຫຍັງ ນ້ອງກໍໄດ້ຈົດໝົດ ຊື້ 5000 10000 ກໍແມ່ນໄດ້ຈົດເອົາໄວ້ ແລ້ວກໍສົ່ງໃຫ້ອ້າຍເພິ່ນ ແບບຢ້ານວ່າອ້າຍເພິ່ນບໍ່ເຊື່ອ ແລ້ວນ້ອງເອົາເງິນນີ້ໄປຊື້ຫັ້ນນີ້ຫັ້ນນະ ແລະເງິນທັງໝົດທີ່ອ້າຍເອົາໃຫ້ ໂຕທີ່ນ້ອງລວມ ແລ້ວກະເອົາໄປຊື້ເຄື່ອງອີ່ຫຍັງ ໂຕທີ່ອ້າຍໃຫ້ນ້ອງໄວ້ກະຢູ່ໃນ ຢູ່ໃນຈຳນວນ ຢູ່ໃນ 10 ລ້ານກັບ 842 ພັນ ເພິ່ນໄດ້ແຄປເອົາໄວ້ ໂຕທີ່ອ້າຍເພິ່ນເອົາມາໃຫ້ ເປັນຈຳນວນເງິນກໍ 10 ລ້ານ 10 ລ້ານປາຍ ແມ່ນ 10 ລ້ານ 8 ແສນ 42 ພັນ. ເພາະມັນເສຍຫຼາຍສຸດແມ່ນທີ່ວ່າຊື້ມື້ທຳອິດພີ່ນ້ອງ ຈົນ 5-6 ລ້ານ ຊື້ມື້ທຳອິດ 5-6 ລ້ານ ແລ້ວບັດນີ້ ມື້ທີສອງອີກ ຊື້ໄມ້ ເນາະ. ໂດຍ ມື້ທີສອງກໍຊື້ໄມ້ ແລ້ວກໍກັບສັງກະສີໃໝ່ອີກ ເພາະວ່າສັງກະສີໂຕທີ່ເຮົາຊື້ 64 ແຜ່ນ ນີ້ແມ່ນນ້ອງເພິ່ນ ບໍ່ພໍ ແລ້ວຊື້ໃໝ່ຢູ່ບ້ານອີກ ແລ້ວກະເງິນຈຳນວນ 10,842,000 ນີ້ກະນ້ອງໄດ້ລົບອອກໝົດ ຕົວທີ່ນ້ອງອັນນັ້ນນະ ນ້ອງຂຽນ ນ້ອງຈົດໄວ້ ຕົວທີ່ຊື້ ເຫຼືອຢູ່ ເຫຼືອຢູ່ 27 ພັນ. ຄືເຫຼືອໜ້ອຍ ແທ້ ເຫຼືອ 27 ພັນ ແຕ່ວ່າເຮົາຊື້ ແລ້ວບັດມາໄລ່ ເຮົາກໍວ່າ ເອົ້າ ຄືວ່າເຫຼືອ 27 ພັນ. ເພາະວ່າມັນກະ ເຄື່ອງມັນກະແພງພີ່ນ້ອງ ຊ່ວງນີ້ເຄື່ອງມັນກະແພງແດ່. ຊື້ຂອງກິນກະມື້ໜຶ່ງກະ 3-4 ແສນ ມັນແພງ. ເຫຼືອຢູ່ 27 ພັນ ແຕ່ກະບໍ່ເປັນຫຍັງ ເຫຼືອຢູ່ 27 ພັນ ກະເງິນຄຳນີ້ເຮົາຮັບຈ້າງຫາແຕ່ລະມື້ກະຍັງພໍໄດ້ໃຊ້ຢູ່ແສນໜຶ່ງສອງແສນ ແຕ່ເຮືອນນີ້ຜູ້ໃຫຍ່ເພິ່ນຊ່ວຍນີ້ ເພິ່ນຊ່ວຍສົມທົບກະໄດ້ສ່ຳນີ້ ກະສ່ຳວ່າເຮືອນຫຼັງໃໝ່ ແລ້ວກະດີໃຈ. ຖ້າມີແຕ່ນ້ອງບຸດສະບາເອງເຮັດກະຄືຊິບໍ່ມີມື້ນີ້. ນ້ອງບຸດສະບາບໍ່ຮູ້ຊິຕອບແທນບຸນຄຸນຜູ້ໃຫຍ່ເພິ່ນຊ່ວຍແບບໃດ. ມີແຕ່ຂອບອົກຂອບໃຈທາງຜູ້ໃຫຍ່ເພິ່ນຫັ້ນແຫຼະ ເພາະວ່າເຮົາກໍບໍ່ມີຫຍັງ ມີແຕ່ໄດ້ແຄ່ຄຳຂອບໃຈ. ທາງບ່າວຊາຍກະ ເພາະວ່າເປັນສະພານບຸນ ກະໄດ້ເຂົ້າມາຖ່າຍທາງນ້ອງເພິ່ນກັບບ່າວມິກ ພີ່ນ້ອງເອີຍ ສອງຊ່ອງຢູ່ນີ້ ຕອນທີ່ວ່າເຮັດເຮືອນ ກະແລ້ວ ພີ່ນ້ອງເອີຍ ແລ້ວ ແລ້ວກະມີບ່າວໂກ້ແດ່ ພີ່ນ້ອງ ມື້ມຸງສັງກະສີ ມື້ມຸງສັງກະສີ ບ່າວໂກ້ມາມື້ໜຶ່ງ ພີ່ນ້ອງເອີຍ ແຕ່ວ່າມື້ແອ້ມກະບໍ່ໄດ້ວ່າຫຍັງ ພີ່ນ້ອງ ເພາະວ່າມາຊ່ວຍນ້ອງເພິ່ນ ກະມີພີ່ນ້ອງແດ່ມາຊ່ວຍ ທາງພີ່ນ້ອງເພິ່ນມາຊ່ວຍ ພີ່ນ້ອງນ້ອງແຫຼະ ພີ່ນ້ອງ ເພິ່ນມາຊ່ວຍກະສອງສາມຄົນ ກະຖືວ່າໂອເຄຢູ່ ພີ່ນ້ອງເອີຍ. ບໍ່ມີຫຍັງ ພີ່ນ້ອງ ມີແຕ່ສະຫຼຸບບ້ານກະເປັນທີ່ເສັດຮຽບຮ້ອຍສົມບູນບັດນີ້. ສະຫຼຸບກະແລ້ວໝົດ ໃນເຮືອນນີ້ ຕົວທີ່ນ້ອງໄລ່ກະແມ່ນເປັນຈຳນວນເງິນ ທີ່ແບບສະຫຼຸບຕົວທີ່ຊື້ຂອງກິນຂອງຢາກອີ່ຫຍັງນຳຫັ້ນນະ ລວມໝົດນັ້ນພໍດີ 10,815,000. ໝົດຫຼາຍອີ່ຫຼີ ແບບວ່າໂຄດຫຼາຍເລີຍ. ຈົນ 10 ລ້ານພຸ້ນເດ້ພີ່ນ້ອງເອີຍ ສະເພາະມຸງແລ້ວກະແອ້ມ ແລ້ວກະຊື້ໄມ້ຊື່ໆ. ໂດຍ ໃນລາຄາມັນກະບໍ່ແມ່ນນ້ອຍໆ ພີ່ນ້ອງ ຊ່ວງນີ້ມັນກະ ສູງ ຖ້າຜູ້ໃດເຮັດເຮືອນກະອາດຊິຮູ້ຈັກພີ່ນ້ອງ ລາຄາມັນສູງ. ແຕ່ຫ້ອງນ້ຳກະຍັງໝົດ ແບບຄືເຫັນເຂົາເຮັດ ແຕ່ຍັງຫ້ອງນ້ຳກະຍັງໝົດເປັນ 6-7 ລ້ານພຸ້ນ. ສະເພາະຫ້ອງນ້ຳກະຍັງໝົດຫຼາຍ. ໂດຍ ອັນນີ້ວົງກົບ ນີ້ກະຍັງວົງກົບກອນປະຕູກະຍັງເກືອບເຂົ້າ 2 ລ້ານນະພີ່ນ້ອງ ລ້ານຫົກ ລ້ານເຈັດ. ແຕ່ວົງກົບສອງອັນກັບບານ ແພງພີ່ນ້ອງ. ຖ້າເຮັດເຮືອນຊ່ວງນີ້ນີ້ ໂອ້ ອຸກອັ່ງ ຖ້າຊິເຮັດເອງນີ້ ຖືວ່າອຸກແຮງ. ໂດຍ ແຕ່ໄດ້ສ່ຳນີ້ກະດີໃຈແລ້ວ ເຮືອນຫຼັງໃໝ່ແລ້ວເດ້. ຖືວ່າດີໃຈເນາະ ໂດຍ ເພິ່ນກະດີໃຈ ທັງພໍ່ໆແມ່ໆເພິ່ນເບິ່ງຢູ່ນີ້ກະຄືຊິດີໃຈ ທັງນ້ອງເພິ່ນໄດ້ບ້ານໃໝ່ ຫຼືວ່າໄດ້ແອ້ມໃໝ່ ຝົນກະບໍ່ຟະແລ້ວບັດນີ້. ໂດຍ ມີແຕ່ວ່າ ຝົນຕົກກະບໍ່ປຽກ ບໍ່ອຸກອັ່ງ. ໂດຍ ຝົນຕົກກະບໍ່ໄດ້ຮົ່ວໄດ້ຫຍັງ ມີແຕ່ວ່າຕັ້ງໃຈບັດນີ້ ຫາເງິນຫາຄຳ ພີ່ນ້ອງ ອັນນີ້ ທາງບ່າວຊາຍກະຊິໄດ້ເຂົ້າມາຫານ້ອງເພິ່ນດົນໆເທື່ອບັດນີ້ພີ່ນ້ອງ ຫຼືວ່າເຂົ້າມາດິນຫັ້ນແຫຼະ ຄືຊິແບບສອງສາມມື້ ຫຼືວ່າສອງສາມມື້ເທື່ອໜຶ່ງພີ່ນ້ອງ. ບາງທີກະຊິເຂົ້າມາແລ້ວກະພານ້ອງເພິ່ນໄປຊ່ວຍຄົນອີກພີ່ນ້ອງເອີຍ. ມີແຕ່ວ່າຈັ່ງຊັ້ນ ມີແຕ່ໃຫ້ນ້ອງເພິ່ນຂອບອົກຂອບໃຈທາງຜູ້ໃຫຍ່ຢູ່ພຸ້ນແຫຼະພີ່ນ້ອງເອີຍ ທາງຝັ່ງ ໄທພຸ້ນແຫຼະພີ່ນ້ອງ. ແມ່ນ້ອງເພິ່ນຂອບອົກຂອບໃຈ ບໍ່ມີຫຍັງ ມີແຕ່ຄຳຂອບອົກຂອບໃຈ ຄຳອວຍພອນໃຫ້ເພິ່ນຢູ່ດີມີແຮງ ພີ່ນ້ອງເອີຍນະ. ເຮົາກະບໍ່ມີຫຍັງຊິຕອບແທນນະ. ມີແຕ່ເພິ່ນໃຫ້ເຮົາ ເຮົາບໍ່ມີຫຍັງໃຫ້ເພິ່ນ ບໍ່ຮູ້ຊິຕອບແທນບຸນຄຸນເພິ່ນແບບໃດ. ມີແຕ່ໃຫ້ນ້ອງຂອບອົກຂອບໃຈເລີຍ. ແລະ ລູກກະຂໍຂອບອົກຂອບໃຈທາງພໍ່ຜູ້ໃຫຍ່ ແລະກະທາງຜູ້ໃຫຍ່ໃຈບຸນ ຢູ່ທາງຝັ່ງໄທ ທັງພໍ່ ແລະກະແມ່ ທີ່ຊ່ວຍລູກເຮັດເຮືອນ. ລູກກະຊິຂໍອວຍພອນໃຫ້ພໍ່ໆແມ່ໆຜູ້ໃຫຍ່ໃຈບຸນ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ດັ່ງປາດຖະໜາ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ເຮັງໆປັງໆ ຕະຫຼອດປີຕະຫຼອດໄປ ຢູ່ເຢັນເປັນສຸກ ສຸກກາຍສຸກໃຈ. ເຮັດງານປະການໃດກໍຂໍໃຫ້ລາບ ຂໍໃຫ້ລື່ນ ຂໍໃຫ້ລ່ຳ ຂໍໃຫ້ລວຍ. ພໍ່ໆແມ່ໆໃຫ້ລູກມາເທົ່າໃດກໍຂໍໃຫ້ພໍ່ໆແມ່ໆຈົ່ງໄດ້ຄືນຮ້ອຍເທົ່າພັນເທົ່າເດີ. ສາທຸ ສາທຸ ພີ່ນ້ອງເອີຍ. ມີສາທຸແບບນີ້. ກະນ້ອງເພິ່ນມີແຕ່ຄຳຂອບອົກຂອບໃຈເດີ ທາງຜູ້ໃຫຍ່ເພິ່ນ. ແລະທີ່ຫຼັກໆກໍຄືຖ້າບໍ່ມີອ້າຍບ່າວຊາຍເຂົ້າມາຫານ້ອງກໍຄືຊິບໍ່ມີມື້ນີ້. ຜູ້ໃຫຍ່ເພິ່ນກະຊິບໍ່ເຫັນ ເພິ່ນກະຊິບໍ່ເຫັນນ້ອງ ແຕ່ນ້ອງກະຂອບໃຈທາງອ້າຍບ່າວຊາຍນຳ ທີ່ເຂົ້າມາເຕີມເຕັມສິ່ງດີໆໃນຊີວິດ. ຂອບໃຈຈາກໃຈອີ່ຫຼີ. ໂດຍ ບໍ່ເປັນຫຍັງພີ່ນ້ອງເອີຍ ຊ່ວຍໆກັນ ສາຍບຸນພີ່ນ້ອງເອີຍ. ມີແຕ່ວ່າບ່າວຊາຍກະຊິໄດ້ຈົບຄລິບໄປພຽງເທົ່ານີ້ກ່ອນພີ່ນ້ອງ. ມີແຕ່ວ່າພົບພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ກະບ່າວຊາຍກະຊິຂໍອວຍພອນທາງຜູ້ໃຫຍ່ໃຈບຸນຢູ່ຝັ່ງໄທ ແລ້ວກະທາງພໍ່ປະຢູນ ແລ້ວກະແມ່ຢູ່ຝັ່ງໄທ ຂໍໃຫ້ເພິ່ນຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດົມປາດຖະໜາ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆປັງໆ ຍິ່ງໆຂຶ້ນໄປ. ເຮັດວຽກງານປະການໃດກໍຂໍໃຫ້ລາບໃຫ້ລື່ນ ໃຫ້ແຕ່ປະສົບຜົນສຳເລັດໃນໜ້າທີ່ການງານດ້ວຍເຖີ. ອ້າວ ພົບພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ຄລິບນີ້ບ່າວຊາຍກັບນ້ອງບຸດສະບາກະຊິຂໍຕົວຈົບຄລິບໄປພຽງເທົ່ານີ້ກ່ອນ. ກະຝາກໄປເບິ່ງຄລິບຕໍ່ໆໄປທີ່ພວກລູກຊິຖ່າຍດ້ວຍກັນ. ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງເອີຍ. ຄລິບນີ້ບ່າວຊາຍກະຊິຂໍກ່າວຄຳວ່າ ສະບາຍດີ. ສະບາຍດີ.